ທ່ານ ທຣຳ ເອີ່ຍປາກຍຸຕິຄວາມສຳພັນກັບ ອີລອນ ມັສ ແລ້ວ ຫຼັງຈາກ ອີລອນ ມັສ ລາອອກຈາກທຳນຽບຂາວ. ໃນວັນເສົາ ວັນທີ 7 ມິຖຸນາ 2025, ທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດ ຢືນຢັນກັບສຳນັກຂ່າວ NBC News ວ່າ ຄວາມສຳພັນຂອງທ່ານ ທຣຳ ກັບ ອີລອນ ມັສ ມະຫາເສດຖີດ້ານເຕັກໂນໂລຊີອັນດັບຕົ້ນໆຂອງໂລກ ໄດ້ສິ້ນສຸດລົງແລ້ວ, ພ້ອມກັບກ່າວເຕືອນບໍ່ໃຫ້ສະໜັບສະໜູນພັກເດໂມແຄຣດໃນການຕໍ່ຕ້ານພັກຣີພັບລິກັນ, ຖ້າບໍ່ດັ່ງນັ້ນຈະຕ້ອງໄດ້ຮັບຜົນກະທົບທີ່ຮ້າຍແຮງ. ທ່ານ ທຣຳ ໃຫ້ສຳພາດຕໍ່ສຳນັກຂ່າວ NBC News ຫຼັງຈາກຖືກຖາມວ່າ ຄວາມສຳພັນໃກ້ຊິດລະຫວ່າງທ່ານ ທຣຳ ກັບ ອີລອນ ມັສ ໄດ້ຈົບລົງແລ້ວຫຼືບໍ່? ເຊິ່ງທ່ານ ທຣຳ ໄດ້ຕອບໄປວ່າ ຄິດວ່າໜ້າຈະແມ່ນ ແລະ ເມື່ອຖືກຖາມຕໍ່ວ່າ ຢາກຈະຮັກສາຄວາມສຳພັນນີ້ຫຼືບໍ່? ທ່ານ ທຣຳ ຕອບເລີຍວ່າ ບໍ່ ແລະ ກ່າວຕື່ມອີກວ່າ ຕົນຄິດວ່າມັນເປັນສິ່ງທີ່ຂີ້ຮ້າຍຫຼາຍ ເພາະລາວບໍ່ໃຫ້ຄວາມເຄົາລົບນັບຖື ແລະ ບໍ່ຄວນດູຖູກ ຫຼື ບໍ່ໃຫ້ກຽດຕຳແໜ່ງປະທານາທິບໍດີ, ພ້ອມກັບກ່າວເຕືອນ ອີລອນ ມັສ ວ່າ ຈະຕ້ອງພົບກັບຜົນທີ່ຮ້າຍແຮງທີ່ຈະຕາມມາ ຖ້າ ມັສ ເລືອກທີ່ຈະຍ້າຍໄປຂ້າງທີ່ສະໜັບສະໜູນພັກເດໂມແຄຣດ ເພື່ອທ້າທາຍພັກຣີພັບລິກັນ ໃນການລົງມະຕິຮ່າງກົດໝາຍພາສີ ແລະ ງົບປະມານສະບັບໃໝ່ຂອງຕົນ ທີ່ມີຊື່ວ່າ ຮ່າງກົດໝາຍຍິ່ງໃຫຍ່ງົດງາມ. ຄວາມແຕກແຍກລະຫວ່າງທ່ານ ທຣຳ ກັບ ອີລອນ ມັສ ເກີດຂຶ້ນຫຼັງຈາກທີ່ ອີລອນ ມັສ ໄດ້ລາອອກຈາກທຳນຽບຂາວ ແລະ ອອກມາວິພາກວິຈານຕໍ່ຮ່າງກົດໝາຍດ້ານພາສີ ແລະ ງົບປະມານສະບັບໃໝ່ຂອງທ່ານ ທຣຳ ມາຕະຫຼອດ, ຈົນມາຮອດວັນທີ 5 ມິຖຸນາ 2025 ຄວາມສຳພັນຂອງທັງສອງກໍໄດ້ແຕກຫັກຢ່າງສົມບູນ ຫຼັງຈາກທັງສອງຝ່າຍໄດ້ໂພສຕອບໂຕ້ກັນຢ່າງດຸເດືອດ.